ນຫຼວງວຽງຈັນ ໃນຕອນຄ່ຳຄືນທີ່ຖະໜົນທ່າເຮືອ. ບັນຍາກາດຕອນນີ້ວັນພັກຜ່ອນ ຍວດຍານພາຫະນະກະບໍ່ຫຼາຍ. ສະນັ້ນກະຄືເຫັນນີ້ແຫຼະ ບັນຍາກາດດີດີ ມີລົມພັດມາເຢັນຊວຍໆ ຊວຍໆ ວຽງຈັນ. ມີໂອກາດກະພາທອງມາທ່ຽວເດີເຈົ້າ. ຕອນນີ້ຈະພາທ່ານຜູ້ຊົມຂີ່ລົດເລາະຫຼິ້ນໃນນະຄອນຫຼວງວຽງຈັນ ໃນຄ່ຳຄືນຂອງມື້ວັນທີ 10 ພຶດສະພາ 2025 ຢູ່ທີ່ຖະໜົນທ່າເຮືອ. ຕອນນີ້ເຮົາກໍມຸ່ງໜ້າຈະໄປທາງສີເມືອງ ແລະ ເຮົາກໍຈະໄປທາງຄູວຽງ ແລະ ກໍໄປທາງຕະຫຼາດເຊົ້າ ອອກທາງປະຕູໄຊ ລຽບໄປຕາມຖະໜົນທາງເຂດນັ້ນແຫຼະເຈົ້າທ່ານຜູ້ຊົມ. ມາເບິ່ງ ແລ້ວກໍຢາກໃຫ້ທ່ານຜູ້ຊົມໄດ້ຮູ້ແດ່ ບາງຈຸດບາງບ່ອນນີ້ກໍໄຟນີ້ ບໍ່ຮູ້ວ່າມັນເກີດຫຍັງຂຶ້ນເນາະເຈົ້າ. ໂອ້ຍ ຈະແມ່ນມືດບາງບ່ອນຫັ້ນນະເຈົ້າ. ໄປເບິ່ງນຳກັນວ່າມີຈຸດໃດແດ່ ຈາກແຕ່ວ່າແຕ່ກ່ອນເຄີຍແຈ້ງ ມາຕອນນີ້ລະມືດ. ອັນນີ້ເຮົາກໍພຽງແຕ່ຢາກໃຫ້ຮູ້ເນາະເຈົ້າ ບາງເທື່ອເພິ່ນບໍ່ຮູ້ກໍມີໄດ໋ ບາງເທື່ອໄຟມັນຂາດກໍມີ. ສະນັ້ນເຮົາກໍຕຳໜິສົ່ງຂ່າວໃນເຊີງທີ່ສ້າງສັນ ບໍ່ແມ່ນຕຳໜິເພື່ອເປັນການທຳລາຍເນາະເຈົ້າ. ໂອ້ ຖະໜົນເສັ້ນນີ້ຮຸ່ງແຈ້ງງາມໃສດີ. ມີໄຟເຍືອງທາງກໍເປັນຈັ່ງຊີ້ລະເຈົ້າ ເຮັດໃຫ້ຖະໜົນຫົນທາງນະມັນໄປງ່າຍມາງ່າຍ ສະດວກສະບາຍ. ສະນັ້ນກໍສຳຄັນຫຼາຍເດ້ເຈົ້າ ສຳລັບໄຟເຍືອງທາງນີ້. ເສັ້ນທາງຕອນນີ້ເຮົາມຸ່ງໜ້າຈະໄປທາງສີເມືອງ ເປັນເສັ້ນທາງໜຶ່ງທີ່ວ່າສາມາດ ຖ້າຫາກວ່າມາແຕ່ພຸ້ນລະ ທາງຂົວມິດຕະພາບໜອງຄາຍ-ວຽງຈັນ ມາຕາມຖະໜົນທ່າເຮືອ ມາຮອດຈີໄນໂມ ກໍຈະເຂົ້າມາເສັ້ນທາງນີ້ເນາະ. ສ່ວນໃຫຍ່ຜູ້ທີ່ເພິ່ນມາແຕ່ຝັ່ງນັ້ນ ເພິ່ນຈະມັກມາທາງນີ້ ເພາະເພິ່ນກໍບໍ່ຮູ້ເສັ້ນທາງຫຼາຍຫັ້ນນະ. ຄັນໄປອີກເບື້ອງໜຶ່ງ ມັນກໍຈະອອກໄປນອກຊານເມືອງນະຄອນຫຼວງວຽງຈັນໄກໄປຫັ້ນນະ. ແຕ່ວ່າມາທາງນີ້ມັນຈະເຂົ້າມາໃນຕົວເມືອງເນາະ. ທີ່ຈິງນະ ຈະເຂົ້າມາໃນຕົວເມືອງນີ້ ໂອ້ ຫຼາຍເສັ້ນທາງເຈົ້າທ່ານຜູ້ຊົມ. ຄັນຮູ້ນີ້ກໍບໍ່ອຶດຫຼາຍອີ່ຫຼີໃນເສັ້ນທາງຢູ່ວຽງຈັນເຮົາກໍດີ ບໍ່ແມ່ນບໍ່ຫຼາຍເດ້ເນາະ. ນີ້ສີສັນແຖວຈຸດເຂດນີ້ແມ່ນຢູ່ແຖວທາງສີເມືອງເດີເຈົ້າ. ວັດສີເມືອງ ກາຍມາແລ້ວເນາະ. ຕອນນີ້ກໍຈະມາຮອດແຖວທາງໂຮງຮຽນເພຍວັດຫຍັງຕ່າງໆ ເຮົາກໍຈະເຂົ້າໄປທາງເບື້ອງຂວາມື. ຮຸ່ງແຈ້ງໃສດີເຈົ້າ ງາມສ່ຳນີ້. ບ້ານເຮົາມັນຄືເວົ້າ ປະຊາກອນຍັງບໍ່ຫຼາຍ ຍັງບໍ່ທັນແອອັດຫຼາຍ. ສະນັ້ນ ຄັນມື້ໃດເປັນຄ່ຳຄືນຂອງວັນສຸກ ເສົາ ອາທິດນີ້ ທີ່ຈິງຖ້າເບິ່ງໜ້າຄືຈະຫຼາຍແມ່ນບໍ່ເຈົ້າ? ແຕ່ບໍ່ແມ່ນເລີຍ ກົງກັນຂ້າມ ແມ່ນວ່າຄົນສ່ວນໜ້ອຍຈະຢູ່ ເຂົາອອກໄປທ່ອງທ່ຽວຢູ່ຕ່າງແຂວງພຸ້ນເບິດຫັ້ນນະເຈົ້າ. ສະນັ້ນກະຈະມີຢູ່ບາງສ່ວນ ແຕ່ວ່າເວລາປະມານສ່ຳນີ້ກະຢູ່ຮ້ານອາຫອກອາຫານພຸ້ນແຫຼະ ກິນເຂົ້າກິນນ້ຳບໍ່ ຮ້ານບັນເທີງນີ້ກະເລີ່ມແຕ່ພີ້ແຫຼະໄປ ເລີ່ມມີ. ບັດຊິມາເຫັນຄົນຫຼາຍອີກ ກະມາເບິ່ງຕອນພີ້ແຫຼະ ຊິເລິກໆພີ້ໄດ໋ບາດນີ້ນະ. ແຕ່ວ່າຊ່ວງນັ້ນນະກະ ໂອ້ຍ ຂັບລົດອັນຕະລາຍເດີເຈົ້າ ຄົນເມົາຫຼາຍ. ຕອນນີ້ເຮົາກະມາຮອດອັນນັ້ນນະ ຖະໜົນຄູວຽງນະເຈົ້າ. ໄປເບື້ອງຂວາມື ຫວ່າງເຊົ້ານີ້ເຮົາກະພາມາອັບເດດເບິ່ງເນາະ ກະແມ່ນໄປທາງຄູວຽງເນາະ ຊິອອກໄປດອນປ່າໄມ້ຫຍັງຕ່າງໆ ກະໄປໄດ້ເຂດນັ້ນ. ເຮົາເຫັນຢູ່ຫັ້ນກະແມ່ນຫ້າງມີກາມໍ ຫຼືວ່າພັກຊັນ ນີ້ກະແມ່ນວຽງຈັນເຊັນເຕີເນາະ. ຫັ້ນເດ ມີຮອດເມເຈີແພລຕິນັມເນາະ ວຽງຈັນເຊັນເຕີກະດີ. ແຖວນີ້ລະ ນີ້ເດ ບ່ອນອັນນີ້ນະ ແມ່ນລົດໃໝ່ອັນນີ້ນະເຈົ້າ ສູນ BYD ເນາະ ໃໝ່. ນີ້ທີ່ເຫັນຕຶກອາຄານຕອນກາງຄືນນີ້ກະແມ່ນເປັນວຽງຈັນໄລຟ໌ເຊັນເຕີເນາະ ວຽງຈັນໄລຟ໌ເຊັນເຕີ ນີ້. ວ່າຄົນຍັງບໍ່ທັນໄດ້ເຂົ້າໄປຄ້າຂາຍເຄື່ອງ ຍັງບໍ່ທັນໄດ້ເປີດແບບວ່າຄົນເຂົ້າຂາຍຫຼາຍຄືກັນກັບບ່ອນອື່ນຫັ້ນນະ. ກຳລັງເຮັດແລ້ວໃໝ່ໆເນາະເຈົ້າ ກຳລັງເຮັດແລ້ວໃໝ່ໆ. ມານີ້ອີກນີ້ ຈຸດນີ້ແຫຼະເຈົ້າທ່ານຜູ້ຊົມ ໄປນີ້ມັນຢາກມືດຫັ້ນນະເນາະ. ແຕ່ກ່ອນນີ້ເຂດນີ້ບໍ່ຮຸ່ງກ່ອນໝູ່ໃດ໋. ສັງເກດເບິ່ງເສົາໄຟແມ່ ໄຟເຍືອງທາງ ແມ່ນວ່າມີແຕ່ເສົາ ໄຟບໍ່ມີເນາະ. ແຕ່ກ່ອນນີ້ຮຸ່ງເບິດເລີຍເຂດນີ້ ຈັກເປັນຈັ່ງໃດເນາະ ດຽວນີ້ເຮົາກໍບໍ່ເຂົ້າໃຈເນາະ. ຫຼືວ່າເພິ່ນບໍ່ຮູ້ບໍ່ເນາະ. ຢາກໃຫ້ຮູ້ເດີວ່າຢູ່ເຂດນີ້ນີ້ແມ່ນມືດຫຼາຍເຈົ້າ ມືດຫຼາຍ. ແລະຈຸດນີ້ແຫຼະຈະມີ BRT Bus Rapid Transit ຫຼືວ່າລົດເມດ່ວນ ໂຄງການກຳລັງເຮັດໃໝ່ຢູ່ ນີ້ ຕອນນີ້ຢູ່ນີ້ ນີ້ເນາະ ຖືວ່າເປັນສະຖານີຕະຫຼາດເຊົ້ານີ້ແຫຼະ ໃຫຍ່ເຕີບໄດ໋ສະຖານີນີ້. ໃຫຍ່ເຕີບ. ທາງຂ້າງເບິ່ງນີ້ເພິ່ນຂະຫຍາຍອອກບໍ່ໄດ້ແລ້ວຕິ ຕາມເບິ່ງນີ້ ນີ້ເນາະເຈົ້າ. ກາຍໄປອີກໜ້ອຍໜຶ່ງ ບໍ່ພໍເທົ່າໃດ ບໍ່ຮອດ 200-300 ແມັດ ສະຕິບໍ່ ນີ້ກໍມີອີກສະຖານີໜຶ່ງ. ເອົາ ຢາກເນັ້ນອັນໜຶ່ງນີ້ແຫຼະ ກໍມີໄຟເຍືອງທາງນີ້ແຫຼະເຈົ້າ. ຖືວ່າມືດເດີເຈົ້າເດີ ມືດເນາະ. ຖ້າປຽບທຽບໃສ່ແຕ່ກ່ອນໃດ ເຂດນີ້ຮຸ່ງເບິດໃດ ແຕ່ວ່າດຽວນີ້ມືດ. ກໍອີກເທື່ອໜຶ່ງ ເຮົາກໍມີພຽງແຕ່ຕຳໜິສົ່ງຂ່າວເນາະ ໃນທາງທີ່ສ້າງສັນ ບໍ່ໄດ້ໝາຍຄວາມວ່າເຮົາຈະໄປເວົ້າອີ່ຫຍັງອັນນັ້ນດອກ. ກະແນວທາງກະເຫັນນຳກັນຢູ່ແລ້ວເນາະວ່າມັນເປັນແບບນັ້ນ. ຄັນມັນແຈ້ງໄດ້ນີ້ ມັນກະຈະສະດວກສະບາຍໃນການເດີນທາງໃຊ້ລົດໃຊ້ຖະໜົນ. ອີກຢ່າງມັນກະໃຈກາງນະຄອນຫຼວງແທ້ໆເນາະ ເຂດແຖວນີ້ນະ. ສະນັ້ນ ຄັນມີໄຟເຍືອງທາງໄດ້ນີ້ ມັນກໍຈະຮຸ່ງ ໂປ່ງໃສ ຫຼືວ່າເພິ່ນຊິເຮັດລະບົບໃໝ່ບໍ່ເນາະ. ບໍ່ແນ່ເດ້ ເພາະວ່າຢູ່ເຂດບາງກີ້ນີ້ມັນມີ BRT ເດ້. ບາງເທື່ອເພິ່ນກໍ ບາງບ່ອນກໍໄດ້ເອົາເສົາອອກ ຍ້າຍເສົາຈັ່ງຊີ້ນະ ກໍໄດ້ເຮັດໃຫ້ສາຍໄຟສາຍຫຍັງນະມັນຕັດຂາດ ມັນຍັງບໍ່ທັນໄດ້ຕໍ່ ກໍມືດແທ້ກໍແມ່ນ ກໍອາດເປັນໄປໄດ້ເດີເຈົ້າທ່ານຜູ້ຊົມ ອາດເປັນໄປໄດ້ເນາະ ອາດເປັນໄປໄດ້ວ່າໄຟບໍ່ຮຸ່ງນີ້ ເພາະວ່າມີບ່ອນໜຶ່ງນີ້ນະ ດຽວກາຍໄປນີ້ກໍເຫັນດອກ ບ່ອນຂ້າງວັດທາດຝຸ່ນນີ້ ເພິ່ນກໍໄດ້ຂຸດໄດ້ຈົກເອົາທາງຟຸດບາດ ທາງຄົນຍ່າງຫັ້ນອອກເນາະ. ແລະອາດຈະແມ່ນແຕະຕ້ອງເຖິງສາຍໄຟເຍືອງທາງບໍ່ ອັນນີ້ກໍບໍ່ແນ່ໃຈ. ແຕ່ວ່າຄັນບໍ່ແມ່ນ ກໍຖືວ່າຍັງບໍ່ຮູ້ວ່າເປັນຫຍັງຈັ່ງມືດເນາະເຈົ້າ. ຢູ່ເສັ້ນນີ້ ຈຸດນີ້ ສຳລັບຜູ້ທີ່ບໍ່ຮູ້ ໄປເບື້ອງຂວາມືກໍແມ່ນໄປທາງອັນນ່າ ດົງປະລ້ານເຈົ້າ. ຊື່ໄປກໍອອກໄປທາງທາດຝຸ່ນ ໄປເບື້ອງຊ້າຍມືນີ້ກໍອອກໄປທາງຖະໜົນລ້ານຊ້າງ. ບໍ່ເວົ້າແຫຼະ ຖະໜົນລ້ານຊ້າງນີ້ ຈັກໜ້ອຍທ່ານຜູ້ຊົມກໍເຫັນເນາະວ່າມັນຈະຮຸ່ງແຈ້ງພຽງໃດ. ເຮົາເວົ້າແຕ່ຕອນນີ້ນີ້ແຫຼະ ແຖວຂອບເຂດບາງກີ້ນີ້ ແຖວຄິວລົດເມເນາະ ຫຼືວ່າແຖວຕະຫຼາດເຊົ້າມານີ້ ຖືວ່າໄຟບໍ່ຮຸ່ງເລີຍເນາະ. ອັນນີ້ເຮົາກໍຢາກບອກ ເອົາ ໄຟຂຽວແລ້ວເຈົ້າ. ເຮົາກໍຈະໄປຊື່ ແລ້ວກໍຈະເຂົ້າໄປທາງປະຕູໄຊເດີເຈົ້າ ຕາມແຜນການເຮົາໄປແຖວນີ້. ນີ້ ມາຕອນນີ້ນີ້ກໍຈະເຫັນນີ້ ເປັນສະຖານີອີກ ເພິ່ນຂຸດຢູ່ແຖບນີ້ນີ້ນະເຈົ້າ ເບື້ອງຊ້າຍມືນີ້ເດ້ ເພິ່ນສ້ອມເພິ່ນແປງຢູ່ນີ້. ຫຼືວ່າໄຟເຍືອງທາງບໍ່ຮຸ່ງນີ້ ອາດຈະເປັນຍ້ອນນີ້ບໍ່ເນາະ ໄປຖືກຕ້ອງບໍ່ ອັນນີ້ເຮົາກໍບໍ່ຮູ້ແທ້ໆ. ໂອ້ ເອົາ ຫວັງວ່າເຂດນີ້ຖ້າ BRT ແລ້ວນີ້ຄົງຈະແຈ້ງສະຫວ່າງເນາະ ເພາະວ່າມັນຢູ່ໃຈກາງຖະໜົນແທ້ໆເດ້. ສ່ຽງຕໍ່ການເກີດອຸບັດຕິເຫດ ຄົນເມົາຫຼາຍບໍ່ແມ່ນຫຍັງດອກເຈົ້າ. ຄັນມີສະຕິນຳກັນກໍບໍ່ເປັນຫຍັງດອກ ຕັ້ງຢູ່ກາງກໍຫາບໍ່ເປັນຫຍັງ ຄ່ອຍໄປຄ່ອຍມານະ. ແຕ່ວ່າຄົນເວລາມັນເມົານີ້ມັນເນາະ ນີ້ນະ ປະມານນີ້ນະເຈົ້າ. ນີ້ຂອບເຂດນີ້ມືດເຈົ້າ ມືດໄປອີກເນາະ. ນີ້ຕັ້ງຢາກໃຫ້ເຫັນວ່າມັນມືດສ່ຳໃດຫັ້ນນະ. ບາງເທື່ອເພິ່ນຍັງບໍ່ທັນແລ້ວບໍ ຫຼືວ່າຈັ່ງໃດ ກໍເຮົາກໍເວົ້າໄປກັບໄປກັບມາຢູ່. ຕ້ອງຂໍອະໄພຫຼາຍໆທີ່ເວົ້າແບບນີ້ ເພາະວ່າຢາກໃຫ້ຮູ້ເນາະ. ນີ້ມືດ ມາຮຸ່ງຢູ່ບ່ອນພີ້ ມີສະເໜ່. ເບິ່ງສວນປະຕູໄຊທີ່ເຮັດແລ້ວໃໝ່ໆເຈົ້າທ່ານຜູ້ຊົມ. ຈາກບ່ອນມືດມາກະທົບໃສ່ບ່ອນແສງສະຫວ່າງ ມັນຄົນລະປະເດັນກັນເລີຍເນາະ ສ່ຳຄົນລະໂລກກັນຫັ້ນນະເຈົ້າທ່ານຜູ້ຊົມ. ນີ້ ໂລກນີ້ພັດໂລກສະຫວ່າງສົດໃສ ຈົບງາມສວຍງາມ. ອີກໂລກໜຶ່ງເມື່ອກີ້ນີ້ມັນມືດ ນີ້ຮຸ່ງແຈ້ງຈັ່ງຊີ້ນີ້ ຄົນກໍມາເນາະເຈົ້າ. ຄົນກໍຢາກເລາະຢາກທ່ຽວ ບໍ່ສ່ຽງຕໍ່ການດຶງກະເປົາຕໍ່ໂຈນ. ເປີດນ້ຳພຸຄ່ຳຄືນນີ້ ໂອ້ ງາມໆໆ. ໂອ້ ແບບນີ້ແຫຼະເຈົ້າ ແບບນີ້ເດ້ເນາະ. ເອົ້າ ຢາກເຫັນປະເທດຊາດບ້ານເມືອງຮຸ່ງເຮືອງເຫຼືອງເຫຼື້ອມໃສແບບນີ້ ຫວັງວ່າໃນອະນາຄົດບໍ່ໄກນີ້ ເສັ້ນຖະໜົນຫົນທອກຫົນທາງຄົງຈະໄດ້ຮັບການປົວແປງ ແລະກະຈະມີໄຟເຍືອງທາງຄົບເບິດທຸກເສັ້ນທຸກສາຍ ສະເພາະສາຍທາງຫຼັກກະຍັງດີເນາະເຈົ້າ. ຮ່ອມຊອຍນີ້ກະໄຕ່ໜ້າເຮືອນໃຜໜ້າເຮືອນມັນຈັ່ງຊີ້ກະຫາກໄດ້ເນາະເຈົ້າ. ໄຕ່ໜ້າເຮືອນໃຜໜ້າເຮືອນມັນ ມັນຫາກຮຸ່ງໄປເອງ. ແຕ່ວ່າເສັ້ນທາງຫຼັກນີ້ ຂໍມີໄຟເຍືອງທາງ ມັນກະໂອເຄແລ້ວນະເຈົ້າ ໂອເຄແລ້ວນະ. ນີ້ແມ່ນຖະໜົນໜອງບອນ ຕໍ່ໄປໃສ່ທາງທາດຫຼວງ. ເພາະວ່າເສັ້ນນີ້ມັນກະຄືເວົ້າແຫຼະ ຄັນວ່າເຫັນບໍ່ ແບບວ່າປະຕູໄຊນີ້ນະ ໂອ້ ໂຮງແຮມອັນນີ້ງາມຂະໜາດ. ບ່ອນປະຕູໄຊນີ້ນະເຈົ້າທ່ານຜູ້ຊົມ ປະຕູໄຊມາຫາທາດຫຼວງນີ້ ຄັນຢູ່ຕ່າງປະເທດນີ້ ເຂົາຍ່າງເອົາ ເຂົາບໍ່ຂີ່ລົດນີ້ ມັນບໍ່ໄກ. ແອດມິນໄປຈີນ ແອດມິນກໍຍ່າງເລີຍເຈົ້າ ບາງບ່ອນເດ້ ເພາະວ່າເຮົາຢາກເຫັນ ຂີ່ລົດນີ້ກໍຮູ້ຢູ່ວ່າເຮົາເຫັນ ແຕ່ວ່າມັນເຫັນວຶບວັບ ວຶບວັບ ວຶບວັບໄປ ມັນກໍເລີຍບໍ່ໄດ້ສຳຜັດບັນຍາກາດຫັ້ນນະ. ແຕ່ວ່າເວລາເຮົາຍ່າງນີ້ ເຮົາຈະເຫັນອັນນັ້ນອັນນີ້ຂ້າງທາງ ບ່ອນທີ່ເຮົາບໍ່ເຄີຍເຫັນ ເຮົາກໍຢາກເບິ່ງຊີ້ນະ. ແຕ່ວ່າມັນຕ້ອງເວົ້າເລື່ອງໜຶ່ງ ຖະໜົນຫົນທາງຕ້ອງ ທາງຟຸດບາດນີ້ນະ ຕ້ອງສະອາດ ມີຮົ່ມແດ່ຈັ່ງຊີ້ ເປັນຕາຍ່າງ ຄົນກະຍ່າງເດ້ເຈົ້າ. ມັນບໍ່ແມ່ນວ່າເຂົາບໍ່ຢາກຍ່າງເນາະ ຄັນມັນເປັນຕາຍ່າງເຂົາກະຍ່າງ ຍ່າງເລາະຈັ່ງຊີ້ນະ ເພາະວ່າເປັນຈຸດທ່ອງທ່ຽວເດ້ນີ້ເດີ. ປະຕູໄຊມະຫາທາດຫຼວງນີ້ປະມານ ບໍ່ແນ່ໃຈເດີເຈົ້າ ກະໜ້າຈະບໍ່ເກີນ 3 ຫຼັກໄປ ບໍ່ເກີນ 3 ກິໂລແມັດ. ນີ້ກໍຮຸ່ງໃສດີເສັ້ນນີ້ ເສັ້ນທາງໜອງບອນ ຮຸ່ງໃສແບບນີ້ ໄດ້ສ່ຳນີ້ກໍໂອເຄໄດ໋. ຖະໜົນຫົນທາງຜ່ານມາຫວ່າງກີ້ນີ້ເນາະ ໃຫ້ມັນຮຸ່ງເຫຼື້ອມ. ອັນນີ້ກໍຍອມຮັບວ່າບ້ານເຮົາຢາກຕ່າງໜ້ອຍໜຶ່ງໄດ໋ ຢາກຕ່າງເມື່ອ 5 ປີຫຼັງ ກໍຍັງມີໄຟເຍືອງທາງທີ່ແຈ້ງໄດ້ 5 ປີຫຼັງ ແຕ່ວ່າມາປີນີ້ນີ້ ບາງບ່ອນທີ່ເຮົາເຫັນນີ້ ເພາະວ່າເພິ່ນມີການກໍ່ສ້າງ ກໍຄືເວົ້າຫັ້ນແຫຼະ ໜ້າຈະແມ່ນເວລາຍ້າຍເສົາເນາະ ຍ້າຍເສົາອອກ ແລ້ວສາຍໄຟຍັງບໍ່ທັນໄດ້ໃສ່ຫັ້ນນະ ມັນກໍເລີຍແບບວ່າມືດ. ຕອນນີ້ເຮົາຊູມບ່ອນມຸມໃກ້ໆໃຫ້ເບິ່ງພະທາດຫຼວງວຽງຈັນເດີເຈົ້າ. ຢູ່ຈຸດບ່ອນຂອບເຂດນີ້ນະ ບ່ອນຕະຫຼາດນີ້ນະ ທາດຫຼວງນີ້ ຝາກແດ່ເດີເຈົ້າ. ແມ່ນໃຜທີ່ມາຊື້ເຄື່ອງຊື້ຫຍັງຫັ້ນນະເຈົ້າ ຢ່າຊິຈອດໄວ້ລຽນກັນເປັນສອງຄັນຊ້ອນຫຼາຍ ມັນເປັນກີດການສັນຈອນເດ້ເຈົ້າ ມັນກີດການສັນຈອນເດ້ເນາະ. ສະນັ້ນ ຄັນກີດການສັນຈອນກໍແນ່ນອນແລ້ວ ມັນກໍບໍ່ຄັກບໍ່ແນ່ແລ້ວ ມັນຕິດຂັດ ມັນກັນໄປຍາກ. ໂອເຄ ເຮົາໄປອີກຈັກເລັກຈັກໜ້ອຍ ທ່ານຜູ້ຊົມໄດ້ເບິ່ງບັນຍາກາດໄປນຳກັນເນາະ ຕອນນີ້. ອັນນີ້ບ່ອນທີ່ແອດມິນເວົ້ານີ້ ບ່ອນທີ່ວ່າເພິ່ນມັກຈອດລົດກັນຊ້ອນຂຶ້ນມາ ຈົນວ່າເອົາຊິຮອດເຄິ່ງທາງພີ້ເນາະ ຊິໃຫ້ເບິ່ງວ່າຢູ່ນີ້ ຄັນພໍແກ້ໄຂໄດ້ກໍແກ້ໄຂຊະເນາະ. ເຈົ້າໜ້າທີ່ກໍເຮັດວຽກເອົາແທ້ເອົາວ່າຊະ ເອົາຈິງເອົາຈັງຊະ ຈອດໃຫ້ເພິ່ນຈອດຕາມບ່ອນເໝາະສົມແດ່ເນາະ. ນີ້ຄືຈັ່ງຊີ້ນີ້ເຈົ້າ ທ່ານຜູ້ຊົມ ນີ້ຈອດເອົາຮອດເຄິ່ງໜຶ່ງ ເຫັນບໍ່ນີ້ນະ ມາເບິ່ງແລ້ວ ສັງເກດເບິ່ງ ເບິ່ງຂີດເສັ້ນກາງກັບບ່ອນຈອດລົດເບິ່ງແມ່ນພີ້ນະເນາະ. ເຮົາຈົນແບບວ່າ ນີ້ ຄັນນີ້ແຮງໂຫດເດ້ນະ ເຮົາຈົນແບບວ່າຕ້ອງໄດ້ແມ່ນມາອີກຂອບເສັ້ນທາງເບື້ອງໜຶ່ງຫັ້ນນະເຈົ້າ. ມັນບໍ່ໂອເຄ ມັນບໍ່ເໝາະສົມ ມັນເປັນຕະຫຼາດກໍແມ່ນຢູ່ ຕະຫຼາດກາງຄືນ ຄັນເຮົາຢາກວ່າຈອດຊົ່ວຄາວ ເຮົາກໍໄປແອບບ່ອນອື່ນຊະ ແລ້ວກໍຍ່າງເຂົ້າມາຫາເອົາ. ອັນນີ້ເຮົາມາຈອດກາງທາງແບບນີ້ ມັນບໍ່ໂອເຄຫັ້ນນະເຈົ້າ ມັນບໍ່ໂອເຄ ມັນ ໃຜເບິ່ງແລ້ວມັນກໍບໍ່ຄັກ. ຖ້າຫາກວ່າເກີດອຸບັດຕິເຫດນີ້ ມັນບໍ່ແມ່ນເລື່ອງງ່າຍເດ້. ບາງຄົນນີ້ກໍ ໂອ້ຍ ຢາກໃສ່ເສັ້ນໃສ່ສາຍຫຼາຍກໍມີນະ ຄົນລາວເຮົານີ້ ເອີ້ນຫາກັນໂລດເນາະ ຜູ້ໃຫຍ່ຜູ້ເຕຢູ່ໃສ ເຄີຍເຫັນມາແລ້ວເນາະ ຫຼາຍເຄສລະ ຕຳກັນປຶບ ລະແມ່ນໂທຫາຄົນຮູ້ຈັກຜູ້ນັ້ນຜູ້ນີ້ ມາໄກ່ເກ່ຍແມ່ນຫຍັງ. ເປັນຫຍັງເຮົາບໍ່ພະຍາຍາມເນາະ ແບບນັ້ນ. ເອົ້າ ດ້ວຍຄວາມຫວັງດີ ເປັນຫ່ວງເປັນໃຍຊັ້ນດອກ ທ່ຽວໜ້າເນາະ ແມ່ນໃຜກະຢ່າ ທີ່ວ່າຈະຈອດຊື້ເຄື່ອງຊື້ຂອງກະເບິ່ງແດ່ ຄັນມັນຊ້ອນກັນສອງຄັນກະຢ່າຊິຈອດຊະ ໃຫ້ລຽບໄປຈັ່ງຊີ້ກະຫາກໂອເຄເນາະເຈົ້າ ທ່ານຜູ້ຊົມເອີຍ. ກະເພື່ອຄວາມເປັນລະບຽບຮຽບຮ້ອຍ ເພາະວ່າຄັນເຮົາຈອດໄດ້ ຜູ້ອື່ນກະຊິຈອດຄືກັນຫັ້ນນະເຈົ້າ. ຜິດພາດປະການໃດ ຜິດພາດປະການໃດ ຂໍອະໄພເດີເຈົ້າ. ຝັນດີ.